ະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານເນາະ. ຂໍເຂົ້າເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາແຕ່ເພງຊາດນີ້ສາກ່ອນມື້ນີ້ເນາະ ເພາະເຮົາມີຫຼາຍປະເດັນທີ່ຈະເວົ້າເນາະ. ຄັນລຸງມີໂອກາດເຊີນມາທ່ຽວຂອນແກ່ນເດີຄັບ. ຍິນດີຕ້ອນຮັບສະເໝີຄັບລຸງ. ຂອບຄຸນມາກຄັບ ສຸພາບ. ມື້ນີ້ນອນໄປມື້ຄືນນີ້ ຕື່ນຂຶ້ນມາທ່ຽງຄືນກວ່າໆ ປະມານນັ້ນ ເຫັນຕຶກຍຸບລົງ. ເລີ່ມຕົ້ນເຫັນໃນປະເທດໄທກ່ອນ. ແຜ່ນດິນໄຫວໃນພະມ້າສະເທືອນໄທ ຕຶກຖະຫຼົ່ມທັງຫຼັງ ເສຍຫາຍເທົ່າໃດກໍຍັງບໍ່ຮູ້ ພີ່ນ້ອງ. ອັນນີ້ຂ້າພະເຈົ້າກໍໄດ້ເວົ້າໄປແລ້ວມື້ກ່ອນວ່າ ປະເທດລາວນັ້ນເປັນປະເທດທີ່ຕັ້ງຢູ່ໃນບ່ອນປອດໄພຫຼາຍກວ່າທຸກປະເທດ. ໄພພິບັດນັ້ນນ້ອຍກວ່າ ສ່ຽງໄພກວ່າ. ປະເທດໄທນີ້ຕັ້ງຢູ່ໃນເສັ້ນຂະໜານ ໃນເສັ້ນຜ່ານ ເຂົາຮ້ອງເສັ້ນໃຈກາງຂອງແຜ່ນດິນໄຫວ. ມັນຈະມີເສັ້ນແຜ່ນດິນໄຫວຈາກພະມ້າຕັດມາໃສ່ຊຽງໃໝ່ ຕັດມາໃສ່ໄຊຍະບູລີ ແລ້ວກໍທາງໃຕ້ນີ້ກໍມີອີກ ລູກເລື່ອນ ເຂົາຮ້ອງລູກເລື່ອນ ປະມານນັ້ນ ຕາມຂ້າພະເຈົ້າເບິ່ງຕາມຂ່າວຕ່າງປະເທດ. ຕາມເປັນຈິງແລ້ວມັນຈະມີຈັ່ງໃດ? ແຕ່ວ່າໃນເມື່ອເກີດແຜ່ນດິນໄຫວຢູ່ພະມ້າ ແຕ່ກະທົບເຖິງປະເທດໄທນີ້ ເຖິງຂັ້ນຕຶກລົ້ມລົງນີ້ ສະແດງວ່າມາກນິຈູດ ຄວາມແຮງຣິກເຕີນະ ຂອງແຜ່ນດິນໄຫວທີ່ໃນພະມ້ານັ້ນຕ້ອງສູງ ຢ່າງໜ້ອຍຕ້ອງ 8 ຈຸດຂຶ້ນໄປ 7 ຈຸດຫາ 8 ຈຸດຂຶ້ນໄປ. ສ່ວນໃນປະເທດໄທນີ້ ປາຍມັນກໍແມ່ນ 7 ຈຸດນີ້ຄືຊິໄດ້ 7 ຈຸດ ຫຼື 6 ຈຸດກວ່າໆ 6 ຫາ 8 6 ຫາ 7 ປະມານນັ້ນ. ແລ້ວເວລາມັນສັ່ນສະເທືອນແບບນີ້ນະ ຕຶກລົ້ມລົງມາ. ກໍຂໍສະແດງຄວາມເສຍໃຈນຳພີ່ນ້ອງຊາວໄທ, ຂໍສະແດງຄວາມເສຍໃຈນຳພີ່ນ້ອງຊາວພະມ້າ, ຂໍສະແດງເສຍໃຈນຳປະຊາຊົນທັງສອງປະເທດ ທີ່ໄດ້ສູນເສຍຍາດຕິພີ່ນ້ອງໄປ ຫຼື ບາດເຈັບໄປ ຫຼື ເສຍຊັບສິນຊັບພະຍາກອນໄປ. ກໍສະແດງຄວາມເສຍໃຈນຳເນາະ ເພາະເປັນໄພທຳມະຊາດ. ບໍ່ມີຜູ້ໃດຢາກໃຫ້ມັນເກີດ, ບໍ່ມີຜູ້ໃດຢາກໃຫ້ມັນເປັນ. ແຜ່ນດິນໄຫວ ມັນເປັນເລື່ອງໄພທຳມະຊາດ ພີ່ນ້ອງ. ມີຄົນງານ 16 17 ຄົນ, ມີຄົນງານຊັ້ນທີ 16 17 ມີຄົນງານ 450 ຄົນ ໄມ່ຊາບຊະຕາກຳ ເມື່ອຖະຫຼົ່ມຫຼຸດລົງ. ນີ້ແຫຼະ ເຮົາເປັນຫ່ວງນຳຄົນ. ກໍຂໍໃຫ້ປອດໄພເບິດ, ບໍ່ວ່າຄົນລາວຄົນໄທທີ່ທຳງານທີ່ນັ້ນ, ກໍຂໍໃຫ້ມີອະພິນິຫານເນາະ. ຂໍວິງວອນສິ່ງສັກສິດ, ພະແມ່ເຈົ້າທໍລະນີ ແລະ ທຸກສິ່ງທຸກຢ່າງທີ່ຄຸ້ມຄອງເນາະ ໃຫ້ຕະຫຼອດປອດໄພ. ໃຫ້ຕະຫຼອດປອດໄພ ເພາະວ່າອາດຈະມີທັງຄົນງານລາວ ຄົນງານໄທ ປະສົມກັນຢູ່ທີ່ນັ້ນ, ກໍໃຫ້ລູກຫຼານຕະຫຼອດປອດໄພເນາະ. ປາກົດວ່າຕຶກນີ້ແມ່ນເປັນຕຶກສຳພາກອນບໍ່ ຕຶກອັນນະ ການເງິນ ຕຶກອັນນັ້ນນະ ຕຶກອັນນະ finance ວ່າຊັ້ນໄປ ຂອງລັດຖະບານເດີ ກຳລັງສ້າງຂຶ້ນມາ ຍັງບໍ່ແລ້ວ. ສະບາຍດີນ້ອງທະນະພອນ. ດັ່ງນັ້ນກໍຂໍໃຫ້ປອດໄພແຫຼະ ຜູ້ທີ່ວ່າຢູ່ໃນກ້ອງຕຶກຫັ້ນນະ ສຕງ ເນາະ ສຳນັກງານຕວດເງິນແຜ່ນດິນເນາະ ກໍຂໍໃຫ້ຕະຫຼອດປອດໄພນັ້ນແຫຼະ ຄົນງານນັ້ນນະ ໃຫ້ລອດ ເພາະວ່າຫາເຊົ້າກິນຄ່ຳຜູ້ໃດກໍໄດ້ ໄປເຮັດວຽກເຮັດງານກໍບໍ່ຮູ້ຈັກ. ແຕ່ຂ້າພະເຈົ້າເບິ່ງແລ້ວນີ້ ມັນເປັນໂມງກິນເຂົ້າຕອນທ່ຽງ ທ່ຽງກວ່າໆ ອາດຈະບໍ່ທັນກັບເຂົ້າມາກໍມີ. ທຳມະດາຄົນງານຢູ່ຫັ້ນມັນຕ້ອງຫຼາຍກວ່ານັ້ນ ຫຼືບາງຄົນກິນເຂົ້າແລ້ວກໍນອນຢູ່ຫັ້ນ ພັກຜ່ອນຢູ່ນັ້ນ ບໍ່ຢາກລົງມາເນາະ. ເພາະວ່າຄັນໄດເລື່ອນບໍ່ມີເດ້ ບໍ່ທັນເຮັດຄັນໄດເລື່ອນແລ້ວເດ້ ຫຼືວ່າມີບໍ່ຄັນໄດເລື່ອນ? ເພາະວ່າຕຶກສ້າງໃໝ່ຄົງຊິບໍ່ທັນແລ້ວຄັນໄດເລື່ອນ. ອັນນັ້ນຈະວ່າ ຄົນກິນເຂົ້າແລ້ວອາດຈະນອນກໍໄດ້ ຖ້າບໍ່ຊັ້ນກໍໄປຊື້ຂອງກິນມາ ພວກບໍ່ທັນຂຶ້ນມາກໍຊິຫຼາຍຄົນ ກໍຊິລອດໄປ. ອັນນີ້ແຫຼະພີ່ນ້ອງ ເຫັນຕຶກລົ້ມລົງ ມັນອັນຕະລາຍແທ້ໆໃດ໋. ຂ້າພະເຈົ້າຕົກໃຈນອນຂຶ້ນມາຈົນນອນບໍ່ຫຼັບ ຄິດເຫັນຄວາມອັນຕະລາຍຫັ້ນນະ. ຕຶກຫຼາຍຊັ້ນ ຂະໜາດວ່າພວກຢູ່ຕຶກໃຫຍ່ໆກໍຍັງສັ່ນສະເທືອນ. ຕະຫຼາດເຊົ້າວຽງຈັນກໍສະເທືອນຍາລຸງ ແຕ່ຕຶກ ຄົນແຕກຕື່ນກໍຫຼາຍຄົນ. ວຽງຈັນມັນຍັງໄກເຕີບເນາະ ເພາະວ່າມັນມີແມ່ນ້ຳຂອງຂັ້ນອີກ. ຄວາມສະເທືອນມັນກໍຊິນ້ອຍລົງ. ມັນມີພູຜາຂັ້ນອີກເນາະ. ສ່ວນປະເທດໄທກັບພະມ້ານີ້ມັນໃກ້ກັນ ເພາະວ່ານ້ຳທະເລນະ ມັນອາດຈະຢູ່ໃຕ້ ມັນອາດຈະເລິກລົງໄປ 10,000 ກິໂລແມັດກໍໄດ້ ຢູ່ໃຕ້ດິນນັ້ນ ແລ້ວມັນຈັ່ງສະເທືອນແຮງປານນີ້ເນາະ. ແຕ່ວ່າພີ່ນ້ອງຄົນພະມ້ານັ້ນອາດຈະພົບອັນຕະລາຍຫຼາຍ ເພາະວ່າເຫັນພະມ້ານີ້ໝຸ່ນເບິດຕຶກແຕ່ລະຕຶກຫັ້ນນະ ເສຍຫາຍຫຼາຍ. ແປວ່າການກໍ່ສ້າງກັບສະໄໝກ່ອນເນາະ ໃນສະໄໝກ່ອນການກໍ່ສ້າງກໍໄດ້ ບໍ່ທັນສະໄໝ ແລ້ວກໍບໍ່ໄດ້ ຄືກຸງເທບນີ້ ເຂົາເຈົ້າຍັງຮູ້ຈັກວ່າມັນຢູ່ໃນເມືອງ ອັນນ່າ ຢູ່ໃນເຂດຂອງແຜ່ນດິນມັນລົ້ມ ແຜ່ນດິນມັນໄຫວ ມັນຕ່ຳ ເຂົາເຈົ້າໄດ້ສ້າງໃຫ້ມັນຖືກລະບົບ ລະບົບປ້ອງກັນແຜ່ນດິນໄຫວໃນປະເທດໄທສ່ວນຫຼາຍ. ສ່ວນໃຫຍ່ແລ້ວຕຶກໃຫຍ່ໆນີ້ຈະມີການກັນແຜ່ນດິນໄຫວ ຈະມີການກະກຽມ ຈະມີລູກເລື່ອນຢູ່ໃນກ້ອງຕຶກນັ້ນ ຈະມີລູກເລື່ອນ. ຄັນຕຶກໃດທີ່ບໍ່ມີລູກເລື່ອນຫັ້ນ ກໍຊິເປັນແບບທີ່ມັນພັງລົງຫັ້ນແຫຼະ. ສ່ວນໃຫຍ່ຕຶກນີ້ເຂົາຈະມີລູກເລື່ອນ ເວລາມັນສັ່ນນີ້ ຕຶກມັນຈະເລື່ອນໄປ ໄຫຼໄປໄຫຼມາ ເຊື່ອນໄປເຊື່ອນມາ ແຕ່ບໍ່ລົ້ມ. ເຂົາຮ້ອງມັນມີລໍ້ລື່ນຢູ່ພື້ນພຸ້ນ ມີລູກບີວ່າຊັ້ນໄປ ມີລູກບີໃຫຍ່ ສຳລັບຕຶກມັນສັ່ນ. ເຜີຍວ່າ ອັນນະ ໄພທຳມະຊາດໄວ້ວ່າຫຼາຍຄົນ ຈຳນວນຫຼາຍ ຍົກຕົວຢ່າງໃນປະເທດໄທ ຄັບ ໃນພະມ້ານີ້ ເຮົາຄິດວ່າຕ້ອງເສຍຫາຍຫຼາຍກວ່າປະເທດໄທ ເພາະວ່າເປັນຈຸດໃຈກາງຂອງມັນ ເປັນຈຸດໃຈກາງຂອງແຜ່ນດິນໄຫວ. ຣະຍອງ ພັດທະຍາ ຮູ້ສຶກສັ່ນສະເທືອນ ສ່ວນມາກຈະເປັນໂຮງພະຍາບານ ແລະ ຕຶກສູງໆຫຼາຍຊັ້ນ. ອັນນີ້ເຮົາຍັງບໍ່ຮູ້ເນາະ ເພາະວ່າເວລາມັນແຜ່ນດິນໄຫວນີ້ ມັນຈະບໍ່ໄດ້ມີ ບໍ່ເຫັນໂລດ ບາງເທື່ອມັນຈະແຕກແຫງກໍມີ. ແຕ່ຖ້າກວດບໍ່ເຫັນ ມັນບໍ່ແຕກບໍ່ແຫງ ກໍແປວ່າບໍ່ເປັນຫຍັງ. ຄັນມັນແຕກມັນແຫງນີ້ ມັນກໍຈຳເປັນໄດ້ຢ້ານ ໄດ້ກົວ ໄດ້ຂົນຄົນອອກໄປກ່ອນ. ມັນຈະເປັນການແຕກຕື່ນບໍ່ແມ່ນທຳມະດາ. ຄົນປ່ວຍ ຄົນໄຂ້ ຄົນພະຍາບານ ທັງພະນັກງານ ທັງຄົນໄຂ້ ຄົນປ່ວຍນັ້ນ ອາດຈະຕົກຕື່ນ ແຕກຕື່ນ ຈະຂົນຄົນລົງມາ ຈະສັບສົນວຸ່ນວາຍກັນ ອຶກກະທຶກໜຶ່ງນອງແຫຼະ. ຂະໜາດວ່າຢູ່ປາຍເດ້ ຢູ່ຫາງມັນນີ້ ຄັນມັນຢູ່ໃນພະມ້ານັ້ນ ຂ້າພະເຈົ້າວ່າມັນຈະໜັກໜາສາຫັດກວ່ານັ້ນ. ອັນນີ້ກໍເປັນການ ເຂົາຮ້ອງວ່າແຜ່ນດິນໄຫວດ້ານການເມືອງໃນພະມ້າ ສະເທືອນເຖິງປະເທດໄທຄືກັນ. ມັນກ່ຽວພັນກັນພີ່ນ້ອງ. ທາງການເມືອງ ແລະ ທາງທຳມະຊາດນີ້ກໍກ່ຽວພັນກັນ ເພາະເປັນປະເທດໃກ້ເຮືອນຄຽງ. ຂະໜາດຢູ່ລາວກໍຍັງສະເທືອນ. ດັ່ງນັ້ນ ຄືຂ້າພະເຈົ້າເວົ້າແລ້ວວ່າ ໄທລາວ ຖ້າວ່າມີຄວາມປອດໄພດ້ານທຳມະຊາດ ມີການປຸກຕຶກປຸກລາງຖືກກັບລະບົບ ຖ້າມັນເຄື່ອນໄຫວຢູ່ປະເທດລາວນະ ມັນຊິຖືກລະບົບບໍ່ລະ? ມັນຊິໄດ້ລະບົບຂອງການປ້ອງກັນຄືກັບປະເທດໄທບໍ່? ປະເທດໄທເຂົາເຈົ້າ ທາງຫຼວງເຂົາເຈົ້າກໍບໍ່ໄດ້ເສຍຫາຍຫຼາຍປານໃດ ເພາະວ່າເຂົາເຈົ້າປ້ອງກັນໄວ້ ເຂົາເຈົ້າມີອັນນະ ວິສະວະກອນທີ່ຄິດໄວ້ກ່ອນ ຄິດໄວ້ກ່ອນ. ແຕ່ສ່ວນປະເທດລາວນີ້ອາດຈະຖືເບົາ ອາດຈະຖືເບົາເລື່ອງນີ້ ເພາະວ່າບໍ່ເຄີຍມີແຜ່ນດິນໄຫວໃຫຍ່ຈັກເທື່ອ ບໍ່ເຄີຍມີໄພພິບັດແບບນີ້ຈັກເທື່ອ ແລ້ວພວກຄໍຣັບຊັນກໍຫຼາຍ ເພື່ອຊິກິນເງິນກໍຕ້ອງໃສ່ຊີເມັນໜ້ອຍໆ ໃສ່ເຫຼັກໜ້ອຍໆ ຄືຢູ່ເມືອງລາວນີ້. ສະເທືອນໄປເຖິງຫົກປະເທດພຸ້ນນະ ບໍ່ແມ່ນທຳມະດາເດ້ ຖືວ່າໃຫຍ່ແຫຼະ ຖືວ່າໃຫຍ່ທີ່ສຸດ ແຜ່ນດິນໄຫວຄັ້ງນີ້ນະ 8 ຈຸດກວ່ານີ້ມັນໃຫຍ່ເດ້ ອາດຈະສະເທືອນໄປເຖິງອັນນະ ປະເທດອິນເດຍ ອາດຈະສະເທືອນໄປເຖິງປະເທດອ້ອມຂ້າງພຸ້ນແຫຼະ. ດຽວນີ້ເຂົາຍົວະທະຫານນ້ອຍໄປລົບ ຂ່າວໃຫ້ຟັງ ແມ່ນບໍ່? ກະຊິແມ່ນຫັ້ນແຫຼ້ວ ເພາະວ່າເລື່ອງນີ້ ເອົາ ເວົ້າເລື່ອງແຜ່ນດິນໄຫວສາກ່ອນເນາະ. ສະບາຍດີຫຼານທອບແທນ. ດັ່ງນັ້ນ ຂ້າພະເຈົ້າກໍຄິດວ່າ ຂໍໃຫ້ຕະຫຼອດປອດໄພເນາະ ປະຊາຊົນ ສ່ວນໃຫຍ່ນັ້ນເປັນປະຊາຊົນນັ້ນແຫຼະ ທີ່ວ່າບໍ່ມີບ່ອນນັ້ນນະ ທຸກເທົ່າໃດແຮ່ງຊ້ຳຫັ້ນນະ ກໍຢາກໃຫ້ຕະຫຼອດປອດໄພເບິດເນາະ. ຢ້ານເຂື່ອນພັງ ຄັນເຂື່ອນພັງນີ້ ມັນອັນຕະລາຍເດ້. ຖ້າເຂື່ອນສາມຜາຂອງຈີນພັງນີ້ ຫ້ວຍ ເຮົານີ້ຈົມຢູ່ທະເລພຸ້ນແລ້ວ. ຕ້ອງຄິດໄດ໋ ອັນນີ້ໄດ໋. ດັ່ງນັ້ນ ເລື່ອງແຜ່ນດິນໄຫວນີ້ເປັນເລື່ອງສຳຄັນ. ສູນກາງແຜ່ນດິນໄຫວຢູ່ທີ່ເມືອງມັນດາເລ ປະເທດມຽນມາ ບ້ານເກີດຂອງມິນອອງລາຍ 8.2 ຣິກເຕີ 10 ກິໂລແມັດ ສະເທືອນໄກເຖິງຫົກປະເທດ. ໂອ້ ຖືວ່າໜັກໜາສາຫັດເດ້ເນາະ ພີ່ນ້ອງເນາະ. ອິນເດຍ, ບັງຄລາເທດ, ໄທ, ລາວ, ພະມ້າ ສະເທືອນໄປເບິດ. ຕົງນັ້ນ ຕົງນີ້ມັນເປັນລອຍເລື່ອນມາຊາກພະມ້າເຖິງຊຽງໃໝ່, ກຸງເທບຄັບລຸງ, ຕຶກສູງໆໃນຊຽງໃໝ່ແຕກ ແລະ ຮ້າວຄັບລຸງ. ໂອ້ ອັນຕະລາຍໄດ໋ນີ້ ເພາະວ່າຊຽງໃໝ່ນີ້ຈະໃກ້ກວ່າເນາະ ຈະໃກ້ກວ່າ ຄວາມເສຍຫາຍຈະຫຼາຍ. ກໍຂໍຄວາມສະແດງຄວາມເສຍໃຈນຳເບິດທຸກຄົນທຸກທ່ານເນາະ ພີ່ນ້ອງເນາະ. ໃນປະເທດພະມ້ານີ້ ຂ້າພະເຈົ້າວ່າການຊ່ວຍເຫຼືອນີ້ ຄືຊິບໍ່ທັນແລ້ວ ຕາມເບິ່ງນີ້ນະ ຄືຊິຊ້າ ເພາະວ່າມັນເປັນຫຼາຍບ່ອນ ເຈົ້າໜ້າທີ່ບໍ່ທັນ. ໄດ້ຍິນຂ່າວວ່າ ລັດຖະບານພະມ້າຂໍການຊ່ວຍເຫຼືອຈາກຕ່າງປະເທດ ຂໍການຊ່ວຍເຫຼືອຈາກຕ່າງປະເທດ ເນື່ອງຈາກວ່າຊ່ອຍບໍ່ທັນ ຊ່ອຍບໍ່ໄດ້ ມັນເສຍແຮງໜັກ. ດັ່ງນັ້ນກໍ ຂ້າພະເຈົ້າວ່າແຜ່ນດິນໄຫວຄັ້ງນີ້ ຂໍໃຫ້ມັນເປັນແຜ່ນດິນໄຫວທີ່ເປັນວິກິດ ທີ່ຈະເປັນທາງອອກໃຫ້ປະຊາຊົນພະມ້າຊະ ໃຫ້ເປັນປະຊາທິປະໄຕຊະ. ມິນອອງລາຍນັ້ນລາອອກຊະ ລາອອກຊະ ເພາະວ່າມີມິນອອງລາຍແລ້ວ ມັນເຂັດບ້ານຂວາງເມືອງ ໃຫ້ອອກໄປຊະ. ມິນອອງລາຍເຂັດບ້ານຂວາງເມືອງ ຊ່ອຍປະຊາຊົນບໍ່ໄດ້. ຍາມແກ້ໄຂບັນຫາບ້ານເມືອງ ພັດບໍ່ຮ້ອງຫາຕ່າງປະເທດ, ບັດຍາມເປັນມາຈັ່ງຊີ້ ພັດຂໍການຊ່ວຍເຫຼືອຈາກຕ່າງປະເທດ.